ບໍ່ໄຫວ. ໃຜສາມາຊ່ອຍນີ້ນະ? ນ້ອງປ່ຽນ. ເອົ້າ ນ້ອງປ່ຽນ. ສະບາຍດີລະ. ໂອ້ ພໍດີເລີຍນີ້ ເອົາ ຊິລົ້ມເລີຍເນາະ. ໂຄດດີລໍນີ້ ເອົາແຮງທຸບເອົາດີລໍ. ໄຄໆແດ່ ມື້ນີ້ເຢັນ. ເອີ ອາກາດ ສອງສາມມື້ນີ້ ໂອ້ຍ ແດດແຮງ. ອາກາດມັນອັນນີ້ແດ່ຈັກໜ້ອຍເນາະ. ທາງນ້ອງສອນບໍ່ຢູ່ພີ່ນ້ອງ ຈັກໄປໃສ. ບໍ່ເຫັນນ້ອງເຮົາ. ລາວໄປໃສ? ເອົາເອີຍ ລອງທ້ອງກ່ອນ ລົດກິນລົດ ກິນກ່ອນ ພໍມີແຮງ. ເອົາ ພີ່ນ້ອງເນາະ ຕາມບຸກຮອດເຮືອນ ບໍ່ພົບບໍ່ເຈີ ພໍ້ແຕ່ທາງນ້ອງຄອນກັບນ້ອງນ້ອຍ ບຸກມາຢູ່ສວນມັນບາດນີ້ເນາະ. ເຫັນລົດຈັກລາວຈອດຢູ່ນີ້ ໜ້າຈະແມ່ນຢູ່ມຸມເທິງພຸ້ນແຫຼະເນາະ. ກົ້ມຊ້າຍກົ້ມຂວາຢູ່ ຂະມຸກຂະມຸມຢູ່ກັບລູກນ້ອຍລາວ ພີ່ນ້ອງເອີຍເນາະ. ໂອ້ຍ ຄັນບໍ່ເຮັດກະບໍ່ໄດ້ກິນ ຄັນບໍ່ສູ້ກະບໍ່ມີ. ຊິນອນຢູ່ ຊິນັ່ງຢູ່ກະບໍ່ໄດ້ແຫຼະພີ່ນ້ອງເອີຍເນາະ. ຊີວິດທຸກລົມຫາຍໃຈ ການກິນການຢູ່ນີ້ຕ້ອງມາກ່ອນເນາະພີ່ນ້ອງເນາະ. ເອົາ ອັນນີ້ກະຖືວ່າເປັນອີກເຄສໜຶ່ງເດີພີ່ນ້ອງເດີເນາະ. ເຮົາກຳລັງເລີ່ມເລື່ອງຫ້ອງນ້ຳຫ້ອງໃນເນາະ ສຳລັບທາງນ້ອງອອນ ຫຼືວ່າແມ່ລູກສີ່ ກະຍອມຮັບໄດ້ພີ່ນ້ອງເນາະວ່າລາວນີ້ເຮັດວຽກງານໜັກ ສູ້ເພື່ອລູກ ແລະກະສູ້ເພື່ອປາກເພື່ອຄອບຄົວເນາະ. ດີແຕ່ວ່າກະໂຊກດີກະຄືມີທາງຜູ້ໃຫຍ່ໃຈບຸນມອງເຫັນ ໄດ້ອຸ້ມຊູເນາະ ປະຄັບປະຄອງຕາມໄລຍະວັນເວລາເນາະພີ່ນ້ອງເນາະ. ມື້ນີ້ກະເລີຍຖືໂອກາດມາບຸກເບິ່ງສວນມັນເນາະ. ນີ້ແຫຼະ ອັນນີ້ກະເປັນສວນມັນຂອງທາງນ້ອງອອນນີ້ແຫຼະພີ່ນ້ອງເອີຍ. ກະ ໂອ້ຍ ຄືບໍ່ຄ່ອຍງາມອັນນີ້ເນາະ ຄືໃບຄືກູດ ໃບຄືແບບຫ່ຽວໆແທ້ນີ້ພີ່ນ້ອງເອີຍ. ໂອ້ ແມ່ນເບິດເລີຍນີ້ພີ່ນ້ອງເອີຍ ຂຶ້ນໄປນີ້ເນາະ. ໄດ້ຫຍັບໄປຝັ່ງນັ້ນກະຂອງທາງນ້ອງສອນ ສວນມັນໜຸ່ມໂສດເຮົາເນາະພີ່ນ້ອງເນາະ. ເອົາ ດຽວມາພູດມາຄຸຍເບິ່ງນຳກັນເນາະພີ່ນ້ອງເນາະ. ກັບບັນຍາກາດຄຶ້ມຟ້າຄຶ້ມຝົນເດີມື້ນີ້ພີ່ນ້ອງເນາະ. ຟ້າຝົນໂປຍປາຍລົງມາເປັນມິດເປັນບາງຊ່ວງເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວ ກະຕິດຕາມເນາະພີ່ນ້ອງເນາະ. ດຽວມາພູດມາຄຸຍຖາມເບິ່ງທາງອັນເລື່ອງຫ້ອງນ້ຳນຳແດ່ເນາະ. ເມື່ອວານນີ້ກະຝາກໃຫ້ທາງນ້ອງອອນນີ້ຖາມທາງນ້ອງສອນເນາະ ເລື່ອງຂຸດອັນນ່າໂຖສ້ວມຫ້ອງນ້ຳຫັ້ນແຫຼະພີ່ນ້ອງເນາະ. ທາງນ້ອງເພິ່ນວ່າງບໍ່ ຫຼືວ່າບໍ່ວ່າງຈັ່ງໃດ ກະເຮົາກະຊິໄດ້ຫາຄົນໃໝ່ມາຂຸດເນາະພີ່ນ້ອງເນາະ. ຊິໄດ້ດຳເນີນການເລີ່ມຫ້ອງນ້ຳຫ້ອງໃນບາດນີ້ພີ່ນ້ອງເອີຍ. ປາດເນາະ ໃບຄືບໍ່ງາມແທ້ນີ້ພີ່ນ້ອງເອີຍ. ມັນເປັນແບບຄືກູດໆ ຫ່ຽວໆ ຄືໃບແບບ ອີ່ຫຍັງເກາະເພິ່ນຮ້ອງນະ ມັນຊິເປັນຫົວເປັນຫຍັງບໍ່ນີ້ເນາະ. ໄປພຸ້ນ ຍິນແຕ່ສຽງພີ່ນ້ອງເອີຍ ປຶກປັກປຶກປັກຢູ່. ໄດ້ແມງແມງ. ໄປເນາະ ດຽວເບິ່ງນຳກັນ. ມີໜໍ່ມົງໜໍ່ໄມ້ເນາະ ຕາມຮິມຂອບ ຮິມສວນ. ໂອ້ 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 ບັດຫຍັບຂຶ້ນມາພີ້ ກໍຄືວ່າງາມຢູ່ເນາະນີ້. ຟ້າຝົນກໍລົງມາແລ້ວບາດນີ້ ຟ້າຝົນໂປຍປາຍ. ປາດໂທ້ເນາະ ໂອ້ ເສຍຫຍ້າເນາະ ຕາມຮ່ອງ. ຄືສອງສາມຄົນບາດນີ້. ອ້າວເນາະ ໂພດອີ່ຫຼີນີ້ ຫຍ້າກໍຮົກດີເລາະອັນນີ້ເນາະ. ອ້າວ ໂດຍ ໂດຍ ເອົາ ບຸກເຖິງມາສວນເລີຍມື້ນີ້. ສອງເທື່ອເຮັດແລ້ວເດ້ນີ້. ຮະ? ເຮັດເທື່ອໜຶ່ງກໍຮົກສ່ຳນີ້ ນີ້ເຮັດເທື່ອທີສອງ. ສອງຮອບແລ້ວນີ້ເນາະ. ໂດຍ ສອງຮອບເຮັດແລ້ວຍັງຮົກ. ວານນີ້ໄປເອົາແຮງເດ້ ມື້ນີ້ເຂົາໄປສວນເຮົາອີກ. ເອີ ໄປສວນເຂົາ ສະຫຼັບປ່ຽນກັນເນາະ. ໂດຍ ເຮັດຜູ້ດຽວບໍ່ໄຫວເດ້. ໃຜສາມາດຊ່ອຍນີ້ນະ? ນ້ອງປ່ຽນ. ເອົ້າ ນ້ອງປ່ຽນ. ສະບາຍດີລະ. ໂອ້ ໂພດອີ່ຫຼີນີ້ ເອົ້າ ຊິລົ້ມເລີຍ. ໂອ້ ປາດ ເຮັດຜູ້ດຽວ. ເມື່ອຍແລ້ວນີ້ເນາະ. ບັດນີ້ອັນເຮົາຖາງແລ້ວກໍໃຫ້ມັນແຫ້ວລົງນີ້ເລີຍບໍ່ນີ້ ນ້ອງອອນ? ລົງນີ້ເລີຍ ໃຫ້ມັນແຫ້ວນີ້ເລີຍ. ອາກາດກໍຖືວ່າເຢັນເນາະ. ແຕ່ວ່າຝົນນີ້ເລີ່ມຢາດປອກແປກປອກແປກລົງມາໄດ້ເດ້ບາດນີ້. ໂດຍ ຫຍັບຂຶ້ນໄປໂຊນທາງເທິງພຸ້ນນະ ຍັງບໍ່ທັນໄດ້ເສຍເບິດເລີຍບໍ່? ຍັງທັນໄດ້ເສຍໝົດເລີຍ. ແລ້ວແຕ່ເຄິ່ງລົງໄປນີ້ເນາະ. ໂດຍ ໄດ້ແຕ່ ບ່ອນນັ້ນເຮົາໄປເສຍກັບລູກເຮົາສອງເທື່ອ. ເຮົາເມື່ອຍແລ້ວເສຍຜູ້ດຽວ ໄປເອົາແຮງເຂົາ. ເຂົາໄປເຊັນເຮົາອີກ. ອັນນີ້ ອັນ ພີ່ນ້ອງບໍ່ມາຊ່ອຍ? ເຮົາໄປເອົາແຮງເດີວານນີ້. ເອົາແຮງ ນຳນ້ອງຊ່ອຍ. ແຕ່ວ່ານ້ອງປ່ຽນນີ້ຕັ້ງມາຊ່ອຍເຈົ້າເນາະ. ໂດຍ. ຊ່ອຍເຮົາແດ່ມື້ອື່ນ. ອັນນີ້ ບໍ່ໄຫວລະຜູ້ດຽວ. ໂອ້ ບໍ່ໄດ້ດອກເນາະ. ໂດຍ. ຫຼາຍວຽກເຮັດເດ້. ຊ່ອຍກັນເນາະ. ໂດຍ. ຕ່າງຄົນຕ່າງເອົາແຮງ ສະຫຼັບໄປສະຫຼັບມານີ້ ວຽກມັນກໍຊິແລ້ວໄວ. ໂດຍ. ຫຍ້າກໍຮົກຊ້ຳ. ອໍ ເນາະ ໂພດເດ້ເນາະ. ໂດຍ. ມັນເຮົາກໍບໍ່ງາມ. ຄືບໍ່ຄ່ອຍງາມເນາະ ໃບມັນຄືກູດແທ້ນີ້ ມັນເປັນແບບນີ້ ມັນສາເຫດມັນແບບໃດເນາະ? ແບບເປັນ ຈັກຊິເປັນແບບໃດເດ້ ມັນບໍ່ງາມ. ໃບແບບກູດແບບ ໃບມັນແດດແຮງ. ແດດແຮງ. ແມ່ນບໍ່? ໂດຍ. ນີ້ຄັນວ່າແບບນີ້ນີ້ ໂອເຄນີ້ເນາະ. ແຕ່ເຮົາປູກນັ້ນບໍ່ໄດ້ຝົນຕົກເລີຍ. ຄັນເຮົາ ແລ້ວເຮົາປູກກໍຝົນຕົກ ຝົນຕົກແຮງກໍລາວແບບມັນເຮົາງາມຢູ່. ແຕ່ແລ້ວເຮົາປູກກໍບໍ່ໄດ້ຝົນຕົກເລີຍເດ້ ກໍເປັນແບບນີ້ໝົດ. ເຮົາເສຍກໍບໍ່ມ່ວນໃນໃຈ ມັນບໍ່ງາມ. ແຕ່ວ່າຢາກເສຍໃຫ້ມັນຢູ່ສະບາຍ. ແມ່ນແລ້ວ ເອົາ ໂດຍ ເອົາ ໃຫ້ມັນ ຄັນຊິເວົ້າກໍເຮົາເສຍຫຍ້າລົງ ແລ້ວກໍມັນກໍຊິຊັດຂຶ້ນອີກເນາະ. ໂດຍ. ຄັນວ່າເຮົາປ່ອຍເລີຍນີ້ ມັນກໍ ມັນໂອກາດທີ່ຈະໃຫຍ່ສູງມັນກໍຍາກຢູ່. ມັນງາມສ່ຳໃດກໍເອົາສ່ຳນັ້ນ. ແບບຢູ່ຊື່ໆກໍບໍ່ໄດ້ລະ ຢາກເຮັດນີ້. ອັນນີ້ເລີ່ມແຕ່ຈັກໂມງນີ້ ເລີ່ມຖາງ? ເລີ່ມແຕ່ 7 ໂມງ. ມາແຕ່ 7 ໂມງ. ໂດຍ. ໂອ້. 11 ໂມງກໍເມືອ. ທາງນ້ອງປ່ຽນເນາະ. ໂດຍ. ນ້ອງປ່ຽນກໍມາຊ່ອຍ ມາຊ່ອຍ ພໍຈັ່ງວ່າເຂົ້າໄປເຮືອນເຈົ້ານະ ເຫັນລົດລາວເນາະ. ໂດຍ. ລົດທາງນ້ອງປ່ຽນນີ້ມາຈອດ. ລົດລາວກໍເພ. ຮະ? ເພແລ້ວລົດລາວ. ເອົ້າ. ບໍ່ຕິດ. ລົດບໍ່ຕິດບໍ່? ໂດຍ ແບບລົດເກົ່າດົນແລ້ວເດ້. ຢືມລົດເອື້ອຍນີ້ລະໄປ. ໂອ້ ເນາະ ໂພດດີລໍນີ້ ເອົາແຮງທຸບເອົາດີລໍ. ໄຄໆແດ່ ມື້ນີ້ເຢັນ. ອາກາດ ສອງສາມມື້ນີ້ ໂອ້ຍ ແດດແຮງ. ອາກາດມັນອັນນີ້ແດ່ຈັກໜ້ອຍເນາະ. ເປັນໄດລະ ໝາກພິກເບິດແລ້ວບໍ່? ຍັງ. ຍັງຢູ່ບໍ່? ມານຳກັນຈັກຄົນ? ອັນມາຊ່ອຍເອື້ອຍນີ້ ມາຄົນດຽວເຈົ້ານີ້ບໍ່? ແຕ່ໄກເຖິງໄຫນ ເວຍໂທ ແຕ່ເຊົ້ານີ້ນະ ເຊົ້າເຮົາໂທຫາ ໃຫ້ໄປເອົາໝາກເຜັດໄປຂາຍອີກ. ໂອ້ ພໍຍັງບໍ່ເບິດຢູ່ ໝາກເຜັດເນາະ. ໂດຍ. ໃຫ້ນ້ອງເຂົາຊ່ອຍເສຍຫຍ້າກ່ອນ ເສຍຫຍ້າແລ້ວຕ້ອງໄປຂາຍໝາກເຜັດ. ເອົາເນາະ. ໂອ້ຍເນາະ ດີເດ້ນ້ອງອອນ ຍັງວ່າມີນ້ອງມາຊ່ອຍຢູ່ເນາະ. ໂດຍ. ຊ່ອຍອີກແຮງໜຶ່ງ. ເອີຍເນາະ ອັນນ້ອງອອນນະ ອັນນີ້ມີແຕ່ຂະໜົມກັບອັນນີ້ ພີ່ນ້ອງເອີຍ ແບ່ງກັນ. ໂດຍ ໃຈ ເພາະວ່າອັນບໍ່ຊຽງບໍ່ໄດ້ຄິດວ່າຊິມີໝູ່ມາຊ່ອຍນະ. ໂດຍ. ນ້ຳກໍມີ ມີແຕ່ຂະໜົມຫັ້ນແຫຼະ. ດູວ່າໜ້າດາວ ກັບນ້ຳ ນ້ຳກໍຊື້ມາຂວດດຽວ. ໂດຍ ພີ່ນ້ອງ ນຶກວ່າບໍ່ມີອັນໝູ່ຄູ່ເພິ່ນມານຳ. ໂດຍ ແບບເຮົາໄປເອົາໄດ້ມື້ວານນີ້ເດ້ ໄປສວນເຂົ້າເດ້ມື້ວານນີ້. ມື້ນີ້ໄປສວນເຮົາອີກ. ໂອ້ ດີດອກເນາະ ຫຍ້ານີ້ເນາະ. ໂດຍ ອັນນີ້ຫຍ້າຄາເດ້ນີ້. ໂດຍ ຮົກແຮງ. ເອີ ໂອ້ຍ ກ້ຽງ. ນ້ອງເຮົາແລ້ວແລ້ວ. ຂອງນ້ອງສອນຮຽບຮ້ອຍແລ້ວເນາະ. ໂດຍ ເຮົາຕອນນ້ອງເຮົາເຮັດເສຍຫຍ້າ ເຮົາໄປສັກເຂົ້າເດ້ ສອງສາມມື້ໄປສັກເຂົ້າ ກໍໄປຫາໜໍ່ໄມ້ຂາຍແດ່. ອັນເວົ້າແລ້ວເລື່ອງທາງນ້ອງສອນເຮົາເປັນຈັ່ງໃດ ຖາມລາວແລ້ວບໍ່ລະ? ຍັງ. ຍັງບໍ່ທັນໄດ້ຖາມບໍ່? ໂດຍ. ເຮົາໃຫ້ລູກເຮົາລະຖາມແຕ່ເຊົ້ານີ້ ລາວຍັງ ເພາະອ້າຍແລ່ນເຂົ້າມານັ້ນ ບໍ່ເຫັນມີໃຜຢູ່ເຮືອນເລີຍ. ໂດຍ ນ້ອງເຮົາຍັງຄາວຽກຢູ່. ໂອ້ ຄັນຖາມເບິ່ງ ຄັນວ່ານ້ອງເພິ່ນຄາວຽກ ແລ້ວກະເຮົາກະຊິໄດ້ຈັ່ງວ່າກັນເນາະ. ໂດຍ. ວ່ານ້ອງເພິ່ນຊິເຮັດກະຈັ່ງອັນນີ້. ເອົ້າ ຄືຕັດຖິ້ມອັນນະ? ຕັດອອກລະ ເອົາໄວ້ແຕ່ໂຕໜຶ່ງນີ້. ເອີ. ເອົາໄວ້ສາມແລ້ວກະບໍ່ງາມ. ແບບວ່າມັນຮົກຫຼາຍມັນກໍບໍ່ງາມເນາະ. ໂດຍ ມີແຕ່ສອງເທື່ອ. ແມ່ນບໍ່ເລີຍນີ້ເນາະ. ຄັນບໍ່ໄດ້ເຮັດນີ້ກໍຮົກແຮງເລີຍ. ເຮັດສອງເທື່ອແລ້ວກໍຍັງຮົກຄືເກົ່າ. ຍັງເທື່ອໜຶ່ງເຮັດກໍໄດ້ຂາຍເລີຍ. ສາມເທື່ອສີ່ເທື່ອເຮັດລະເສຍຫຍ້ານີ້ເດ້. ສາມສີ່ເທື່ອເສຍ. ມື້ນີ້ກະປະມານຊ່ວງທ່ຽງພຸ້ນແຫຼະຈັ່ງເມືອເນາະ. ໂດຍ. 11 ໂມງພັກເນາະ. 11 ໂມງເມືອກິນເຂົ້າກິນນ້ຳ. ເມືອກິນເຂົ້າພັກຜ່ອນ. ພັກຜ່ອນຊົ່ວໂມງໜຶ່ງ 1 ໂມງກໍເລີ່ມໄປຕໍ່ ໄປເຮັດຕໍ່. ບ່າຍໂມງກໍຈັ່ງຊິມາພີ້ຕໍ່ອີກ. ໂດຍ. ເຮັດໝົດມື້ເດ້. ພັກຜ່ອນແຕ່ 12 ໂມງ. ໂອ້ ເນາະ ນ້ອງປ່ຽນກະຄວັນກຸບ ໂອ້ ດີໆ ນີ້ ສາຍບຸກສາຍລຸຍຢ່າງດຽວ. ເປັນແມ່ຄ້າຂາຍໝາກພິກເດ້ນີ້ ຂາຍໝາກພິກໝາກເຂືອ. ໝາກເຂືອກໍຫຼາຍ. ມື້ຂາຍມື້ນັ້ນໝົດເຂົາຊື້. ເຮົາໄປຂາຍ ຍ່າງຂາຍບໍ່ໄດ້ກໍຖາມ ເທົ່າໃດ ຖົງໝາກເຜັດເທົ່າໃດ ຖົງ 10 ພັນ ເຮົາຂາຍ ເຂົາກໍຊື້ໝົດ. ໝາກພິກງາມເດ້. ໂດຍ. ໝາກພິກງາມໃຜກໍຢາກໄດ້. ໂດຍ. ຜູ້ໃດກໍຢາກຖາມ. ລາວຂີ່ລົດຈັກນັ້ນ ຖົງເທົ່າໃດ ເຮົາກໍວ່າຖົງ 10 ພັນ ເວົ້າງາມເດ້ໝາກເຜັດ. ລະຈຶ່ງຫາມາເລາະຂາຍໃໝ່ອີກເນາະ. ໂດຍ. ເມື່ອຍບໍ່ລະ? ເມື່ອຍເນາະ ບໍ່ໄດ້ຮູ້ເລີຍວ່າເຈົ້າມາ ກໍເລີຍຊື້ມານ້ຳມາແຕ່ຂວດດຽວຫັ້ນ ມັນຈະໄດ້ກັບມັນຂະໜົມຫັ້ນລະ. ແຕ່ກີ້ວ່າທາງນ້ອງອອນເພິ່ນມາເຮັດກັບລູກເພິ່ນຊິດອກ ສອງຄົນ ມາໂລດບໍ່ແມ່ນ. ມື້ນັ້ນເຮັດກັບລູກເດ້ ຍັງ ບໍ່ໄດ້ໄປເອົາແຮງເດ້ ລູກໄປນຳ. ຍັງບໍ່ໄດ້ໄປເອົາແຮງເຂົາ. ແມ່ເອີຍ ເຈົ້າໄປເສຍຫຍ້າມັນ ເຮົາໄປນຳເດີ ຢ້ານແມ່ຢ້ານເດ້ ໄປຜູ້ດຽວເດ້. ແລ້ວໄປສົ່ງແມ່ ນີ້ ລູກເຮົາເຫັນເຮົາເອົາແຮງແລ້ວ ກໍລູກເຮົາຢູ່ເຮືອນເອົານ້ອງ. ເຮັດເອົາ ສຸດແຖວແລ້ວ. ໂອ້ ເນາະ ໂຫດອີ່ຫຼີນີ້ ອີກຫຼາຍມື້ຢູ່ເພື່ອຊິແລ້ວນີ້ເນາະ. ຫຼາຍມື້ລະ. ໂອ້ ເຮົາຈົນລົ້ມ. ຄັນວ່າຊິເວົ້າແລ້ວກໍແບບວ່າ ບໍ່ຕາຍກໍຄ້າງເດືອງນະເນາະ. ໂດຍ. ຫຍ້າຜະລຶກອີກບໍ່? ຫຍ້າຮົກແຮງ. ອື່ນໄປເອົາແຮງອີກ ມື້ຮືອີກໄປສວນເຮົາເດ້. ເອີ ມື້ນີ້ມາພີ້ນະ ມື້ອື່ນໄປເອົາແຮງຄົນອື່ນອີກ. ໂດຍ ໄປສວນເຂົາອີກມື້ອື່ນ. ເອົາ ມັນກໍບໍ່ຄ່ອຍງາມປີນີ້ເນາະ. ໂດຍ. ບໍ່ງາມກໍເຮັດ ມັນບໍ່ຄ່ອຍງາມ ບວກກັບລາຄາມັນກໍບໍ່ສູງນີ້ ພໍແຮງແຫຼະເນາະ. ມັນເມື່ອຍແຫຼະ ເມື່ອຍແຮງ ແຕ່ລາຄາກໍບໍ່ໄດ້ແພງ ກໍເຮັດນັ້ນແຫຼະ. ບໍ່ແພງກໍເຮັດ ໄດ້ສ່ຳໃດກໍເອົາສ່ຳນັ້ນ. ອັນນີ້ສວນຄົນລະພາກທາງກັນກັບຂອງທາງນ້ອງສອນ. ໂດຍ. ອັນນັ້ນຂອງທາງນ້ອງເພິ່ນ. ສວນ ອັນນີ້ເຮັດ ສວນລາວກໍບໍ່ງາມຄືກັນເດ້. ຂອງໃຜສະສວນເທິງນີ້? ນີ້ຂອງເຂົາ. ຂອງຄົນລະເຈົ້າບໍ່? ໂດຍ. ລາວ ແຕ່ເກົ່າເຮົາເຄີຍປູກໃຫ້ເຂົາເດ້ ເຂົາຈ້າງເດ້. ເອີ ວັນລະ 100,000 ເຮົາກໍໄປ. ມັນວ່າ ເອີ ອັນສວນໂຕນັ້ນແລ້ວ ແລ້ວບໍ່ ຂ້າງເຮືອນອັນນ້ອງຮັງນະ? ຍັງໜ້ອຍ. ຍັງບໍ່ທັນແລ້ວບໍ່? ໂດຍ ຍັງໜ້ອຍດຽວ. ຍັງເສຍຢູ່ອັນນັ້ນກະເນາະ. ໂດຍ. ມີດໃສ່ແຕກໂຄບໆ ມັນພຸ້ນແຫຼະເນາະ. ແລ້ວກໍປ່ອຍມັນຫ່ຽວໄປລ່ອງແບບນີ້ເລີຍພີ່ນ້ອງ. ຫ່ຽວ ເອົາປະຢູ່ນີ້ ໃຫ້ມັນຫ່ຽວຢູ່ນີ້. ສຽມກໍບໍ່ໄດ້ບາດເລີຍ. ໄປລະຊ່ວງທ່ຽງແມ່ນຢູ່ເຮືອນເນາະ. ໂດຍ. ທາງເບິ່ງນັ້ນກໍດຽວຈັ່ງພົບເຈີກັນຢູ່ເຮືອນອີກເທື່ອໜຶ່ງເດີນ້ອງເດີ. ໂດຍ. ທາງນ້ອງສອນບໍ່ຢູ່ພີ່ນ້ອງ ຈັກໄປໃສ. ບໍ່ເຫັນນ້ອງເຮົາ. ລາວໄປໃສ? ຖາມເບິ່ງວຽກງານເລື່ອງຕໍ່ຄຸນຫ້ອງນ້ຳຫັ້ນແຫຼະບັດນີ້ນະ. ໂດຍ. ຊິໄດ້ອັນນີ້ເລີຍ ເຮັດໄປເລີຍ. ວ່າມື້ວານນີ້ກໍເອົາຊ່າງເພິ່ນມາພູດມາຄຸຍນຳກັນແຫຼະ. ມັນຍັງຫ້າມື້ແຫຼະແລ້ວນີ້. ສີ່ຫ້າມື້ເນາະ. ໂດຍ. ພັກຜ່ອນກ່ອນເດີນະ ເຮົາກໍບໍ່ມີຫຍັງ ເຮົາບໍ່ນຶກວ່າຊຸມເຈົ້າ ເມື່ອຍກ່ອນ. ແຕ່ແກ້ວຈ້າປະ ເອົາປະກີ ເມື່ອດາວເລີຍ ພັກດາວຈ້ະ ກະຊິນ. ຈັ່ງໃດຄັນວ່າອັນນັ້ນເບິ່ງ ອັນ ຍັງອີກເຫິງຢູ່ບໍ່ ເພື່ອຊິເລີກນະ ອີກຈັກໜ້ອຍບໍ່? ເລີກລະຈັກໜ້ອຍ. ຮະ? ເລີກລະ. ກະ 10 ໂມງ. 10 ໂມງແລ້ວ. ໂດຍ ກຳລັງຊິເລີກແລ້ວ 10 ໂມງ. ຫິວເຂົ້າແລ້ວ ຍັງໄດ້ກິນເຂົ້າເຊົ້າເດ້. ຍັງບໍ່ໄດ້ກິນເຂົ້າເຊົ້າບໍ່? ໂດຍ ໄປແຕ່ເຊົ້າເດ້ ຢ້ານແດດ. ນ້ອງເຮົາກໍຍັງບໍ່ໄດ້ ບໍ່ກິນ. ຍັງບໍ່ທັນໄດ້ກິນເຂົ້າກິນນ້ຳຢູ່ເນາະ. ໂດຍ. ເນາະ ແຕ່ສຸດທ້າຍແລ້ວເຂົາເຈົ້າລົງໄປເລີ່ມພຸ້ນມາອີກບໍ່ບັດນີ້? ໂດຍ ລົງແຕ່ພຸ້ນເຮັດຢູ່ນີ້ກໍ ໄລ່ຂຶ້ນມາພີ້ໃໝ່ອີກເນາະ. ໂດຍ ແລ້ວຕອນນີ້ເມືອເລີຍ. ໄດ້ແຕ່ສ່ຳນີ້ ເມືອພັກຜ່ອນ ແລ້ວກໍຊ່ວງບ່າຍແລ້ວຈັ່ງມາໃໝ່ອີກ. ໂດຍ 1 ໂມງມາໃໝ່. ໂດຍ ເອົາ ເຮົາເຮັດກໍບໍ່ມ່ວນໃນໃຈເດ້ ມັນບໍ່ງາມ. ເຮັດແນວໃດຊະມັນ ໂດຍ ກັບໜຶ່ງມານີ້ເຮົາປູກທຳມະຊາດ ບໍ່ໄດ້ໃສ່ຫຍັງບໍ່? ບໍ່ໄດ້ໃສ່ຫຍັງ ມີແຕ່ປູກຊື່ໆບໍ່? ໂດຍ. ມັນກໍທຳມະດາແຫຼະແບບນີ້ ຄັນວ່າເຮົາປູກເຮົາໃສ່ປະເພດພວກຢາບຳລຸງ ຫຼືວ່າຫຍັງ ມັນກໍງາມມັນນະ. ອັນນີ້ທຳມະຊາດນີ້ມັນກໍຖືວ່າສຸດແລ້ວນັ້ນເອງ. ປູກທຳມະຊາດແລ້ວ ບໍ່ມີຢາໃສ່. ມັນຕ້ອງມີແນວບຳລຸງຄືເຂົາເຈົ້າໃສ່ ມັນງາມ. ໂດຍ. ແລ້ວມັນກະທຳນີ້ກະໂອເຄແລ້ວເນາະ. ໂດຍ. ໜຶ່ງມາມັນບວກກັບທີ່ລົງທີ່ດິນຫັ້ນແຫຼະ ເພາະວ່າດິນມັນງາມ ມັນກະງາມ. ໂດຍ. ເນາະ ດີນີ້ ນີ້ເຮົາເຮັດເທື່ອໜຶ່ງເດ້ ແລ້ວຫ່ຽວແລ້ວນີ້. ຫ່ຽວນີ້ ເຮົາປະອັນນີ້ຫ່ຽວ. ແລ້ວມັນຫ່ຽວແລ້ວມັນເປັນຝຸ່ນໄປເລີຍຢູ່ນີ້ເນາະ. ໂດຍ. ເຮັດເທື່ອໜຶ່ງ ເຮັດທີສອງ. ໄປ ມາເບິ່ງໄປກ່ອນ ສອງ ປຶບ ກົກງາມກໍງາມຢູ່ເນາະ ມັນກະ ເພິ່ນໃຫຍ່ຊ່ຳນີ້ໄຄຢູ່ເນາະ. ໂດຍ. ແຕ່ວ່າມັນ ແບບເຮົາເລີຍປູກກ່ອນເດ້. ແຕ່ວ່າໃບນີ້ຕິເນາະ. ໂດຍ. ໃບກູດຊ້ຳ ຫັ້ນບໍ່ໄດ້ເປັນແບບນີ້ ໃຫຍ່ຊ່ຳນີ້ໝົດ. ກໍເປັນແບບນີ້ແຫຼະ ໃບກະກູດຫ່ຽວຊ້ຳ. ໂອ້ຍເນາະ ເອົາ ນັ່ງເຊົາເມື່ອຍກ່ອນເນາະ. ໂດຍ. ນີ້ແຫຼະພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າຢູ່ເນາະ. ໂດຍ. ຍັງບໍ່ທັນກິນເຂົ້າ. ກິນຂະໜົມກ່ອນກໍໄດ້ ສະພໍມີແຮງ. ໂດຍ. ມາເບິ່ງ ມີຫຍັງໃສ່ກະຕຸກຫຍັງຫັ້ນນະ? ຕຸກນ້ຳ ຕຸກນ້ຳກິນບໍ່? ໂດຍ. ໂທ້ ຈ້າ. ເອົາເອື້ອຍ ຕັ້ງທ້ອງກ່ອນ ໂລດ ກິນໂລດ ກິນກ່ອນພໍມີແຮງ. ຈ້າ. ໄຄຢູ່ ອາກາດມັນເຢັນແນ່ເນາະນີ້ ອາກາດລົມເຢັນແນ່ຈັກໜ້ອຍ. ທາງອັນນ້ອງປ່ຽນໃນຊ່ວງນີ້ກໍບໍ່ໄດ້ຢູ່ວຽກພຸ້ນ ກໍບໍ່ໄດ້ຄ່ອຍມີບໍ່ລູກ? ພໍຈະມາຊ່ອຍທາງນີ້ນຳເນາະ. ອັນສວນມັນເຈົ້າກໍບໍ່ໄດ້ມີບໍ່ຢູ່ພຸ້ນ? ບໍ່ມີ. ບໍ່ໄດ້ມີເນາະ. ສວນມັນກໍບໍ່ມີ ເຂົ້າກໍບໍ່ໄດ້ເຮັດບໍ່? ມີແຕ່ຫາຮັບຈ້າງຂາຍໝາກພິກ. ໂດຍ. ຊື້ເຂົ້າ. ເລີ່ມຮ້ອນເລີ່ມເອົ້າເນາະ. ໂດຍ. ຄັນແດດນີ້ບໍ່ໄດ້ເລີຍສ່ຳນີ້. ປົບ ນີ້ຮົ່ມໄຄນະ ແນ່ມີຮົ່ມນີ້ແຫຼະເນາະ. ບໍ່ໄດ້ຢູ່ຊົນເຊົາຢູ່ນີ້. ໄປເຮັດຢູ່ພຸ້ນ ນັ່ງບົນພຸ້ນ ກໍຮົ່ມຢູ່ພຸ້ນເນາະ. ໂດຍ. ມັນກົດຕົ້ນຫຍັງເຂົາ. ແຕ່ວ່າແບບເຮັດວຽກແບບຊີ້ນີ້ ຖາງຫຍ້າຖາງຫຍັງ ແລ້ວກໍຄືຫິວເຂົ້ານີ້ ນັ່ງກິນຢູ່ຮົ່ມແບບຊັ້ນ ກິນເຂົ້ານີ້ແຊບໄດ໋. ໂດຍ. ບັນຍາກາດແບບຊີ້ນີ້ຄັກໄດ໋. ຢູ່ໄປຢູ່ໄຮ່ຢູ່ສວນແບບຊີ້ນີ້. ມັນມີຕູບໄຄນະ. ຄັນວ່າເຮົາຢູ່ຕະຫຼອດນະ ເຮົາປຸກຕູບໃສ່ເນາະ ປຸກຕູບ. ໂດຍ. ໝ່ອງໄດ້ນັ່ງກິນເຂົ້າກິນນ້ຳ. ເຮົາຢາກເຮັດຕູບບໍ່ໄດ້ ເຮົາເຮັດແລ້ວ. ເຮົາເຮັດ ເພມັນ ບັດລູກເຮົານັ່ງລົ້ມ ຍັງຫຼາຍ. ນັ້ນແຫຼະ. ເອົາ ຫັ້ນແຫຼະເນາະ. ບັດນີ້ທາງນ້ອງປ່ຽນຕອນແລງເພິ່ນບໍ່ເມືອເຮືອນລູກ? ໂອ້ ຊ່ວງແລງໆພຸ້ນແຫຼະເນາະ ແລ້ວຊ່ວງບ່າຍກໍຊິມາຕໍ່ວຽກຕົວນີ້ອີກ. 4 ໂມງແລ້ວ. 4 ໂມງເນາະ. ໂດຍ. ເດືອນ. ມີຫຍັງນະ? ເອົາມາຝົນນຳເລີຍບໍ່? ໂດຍ. ໂອ້ ໃຫ້ບາດເດ້ ຄັກດີນີ້. ໂອ້ ຫີນແບບນີ້ ສະໄໝກ່ອນຢູ່ບ້ານເຮົາກໍເຮັດແບບນີ້ແຫຼະນີ້. ໂດຍ. ໄປໄຮ່ໄປສວນນີ້ກໍຕ້ອງເອົາກ້ອນຫີນນີ້ແຫຼະ ພາຍໃນກະເປົາໄປນຳ. ໄປຢູ່ໃສກໍຖືໄປນຳ. ໃຫ້ມັນສຽມບາດເດ້. ໂອ້. ບໍ່ໄດ້ຖືນີ້ບໍ່ບາດ. ແບບເມື່ອຍແຮງ ມັນບາດໄຄໆແດ່. ຝົນເນາະ ນ້ອງປ່ຽນກໍເຮັດເປັນຢູ່ບໍ່? ຢ້ານບາດມື. ໂອ້ ລົມເຢັນ ລົມເຢັນ. ໂດຍ. ຄືຢູ່ແບບນີ້. ເອົາ ນີ້ກໍ 10 ໂມງປາຍເນາະ ຊິເຂົ້າ 11 ໂມງແລ້ວ. ໂດຍ. ແລ້ວຈະປະມານຊ່ວງທ່ຽງເດີ ນ້ອງອອນ. ໂດຍ. ຊ່ວງທ່ຽງອ້າຍຊິເມືອເຮືອນອີກເທື່ອໜຶ່ງເດີ. ໂດຍ. ຄັນວ່າພົບເຈີທາງນ້ອງສອນກໍບອກນັດເພິ່ນນ້ອງໄວ້ເດີ ອ້າຍຊິເຂົ້າມາອີກເທື່ອໜຶ່ງເດີ. ໂດຍ. ແຫຼະພີ່ນ້ອງ. 11 ໂມງແລ້ວເຮົາຊິເມືອລະ. ກໍ 10 ໂມງ ກໍ 10 ໂມງເຄິ່ງເນາະ. ໂດຍ. ເອົາຊະເດີ ບາດນີ້ໄປກ່ອນ ໄປວຽກຕໍ່ກ່ອນ. ໂດຍ. ເອົາ ພຸ້ນລະ ດຽວຊ່ວງທ່ຽງໆ ດຽວຊິເຂົ້າມາຢ້ຽມຢາມຢູ່ເຮືອນ. ຂອບໃຈອ້າຍຫຼາຍໆເດີ. ໂດຍ. ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ທັງໝົດຄອບຄົວອ້າຍເດີ ສາທຸລະ. ໂດຍ. ທັງໝົດ FC ທຸກຄົນ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ເທວະດາຮັກແພງຫຼາຍໆ ທັງໝົດ FC ເດີ ສາທຸ. ເອົາ ມາເດີນ້ອງປ່ຽນເດີ. ໂອ້ຍ ເອົາ ຝົນເລີ່ມລົງມາແລ້ວ ກັບກັນເລີຍເດີ. ໄປພຸ້ນລະ ລົດກໍຈອດຢູ່ຝັ່ງນັ້ນພີ່ນ້ອງເອີຍ. ເນາະ ພູດດີໆນີ້. ເອົາເນາະ ມາຕິດຕາມເບິ່ງຕົວຈິງນຳກັນແຫຼະພີ່ນ້ອງເອີຍເນາະ. ທາງນ້ອງອອນ ແມ່ລູກສີ່ເນາະ ມາເສຍຫຍ້າ ແຕ່ວ່າສະຫຼັບກັນໄດ໋ພີ່ນ້ອງເອີຍ. ມື້ນີ້ທາງນ້ອງເພິ່ນມາເສຍຫຍ້າຢູ່ນີ້ ແຕ່ວ່າມື້ອື່ນນະໄປເອົາແຮງອີກ ໝູ່ອີກ ມື້ຮືກໍມາພີ້ຫັ້ນນະພີ່ນ້ອງເອີຍ. ແບບຊ່ອຍກັນສະຫຼັບໄປສະຫຼັບມາ. ອັນນີ້ກະນີ້ຄືກັນພີ່ນ້ອງ ເພາະວ່ານ້ອງເພິ່ນກະຢູ່ຄົນດຽວ. ມື້ນີ້ກະໄດ້ດານ ຫຼືວ່າທາງນ້ອງເນາະ ທາງອັນນ້ອງປ່ຽນມາຊ່ອຍອີກແຮງໜຶ່ງເນາະ. ທາງນ້ອງປ່ຽນກະເບິ່ງພີ່ນ້ອງເນາະ ດຽວຊິ ເພາະວ່າອັນນັ້ນກະຊິຕາມບຸກໄປເບິ່ງທາງຄອບຄົວຂອງທາງນ້ອງເພິ່ນເນາະພີ່ນ້ອງເນາະ. ຄືວ່າປູກພິກ ປູກໝາກພິກໝາກເຂືອ ຂາຍແລກຊື້ເຂົ້າຊື້ນ້ຳກິນວ່າຊັ້ນເນາະ. ເອົາ ດຽວເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ຄລິບນີ້ທາງພໍ່ນ້ອງເປວລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າຄືເກົ່າຄືເດີມພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນ ສະບາຍດີ.